ມາພົບກັນເຊັ່ນເຄີຍເນາະ ມື້ນີ້ ມື້ນີ້ກໍເປັນມື້ທີ 10 ແລ້ວເດ້ ໃກ້ຊິໄດ້ເມືອລະ ມາກິນເຂົ້ານຳກັນເຊັ່ນເຄີຍ. ອາຫານມື້ນີ້ກໍມີນີ້ ຂົ້ວຕັບ ມີຂົ້ວຕັບ ແລ້ວກະມີແກງຈືດ ແລ້ວມີສົ້ມໝູໜ້ອຍໜຶ່ງ. ນີ້ ພິເສດສຸດໆ ນີ້ ຕົ້ມໜໍ່ໄມ້ເນາະ ຕົ້ມໜໍ່ໄມ້ ຈ້ຳແຈ່ວກະປິ ເມຍເພິ່ນຕົ້ມມາໃຫ້ມື້ເຊົ້ານີ້ ຊີມເບິ່ງກ່ອນ. ສຸດໃຈແລ້ວ ໜໍ່ໄມ້ຈ້ຳແຈ່ວກະປິ. ຄັບ ໂອ້ຍ ກໍມີນີ້ນຳ ໄຂ່ປີ້ງ ເຈົ້າເພິ່ນໜຶ້ງເອົາ ແຕ່ລົດຊາດມັນເປັນຄືໄຂ່ປີ້ງທີ່ວ່າເຮົາກິນຢູ່ນຳບຸນ ບໍ່ຮູ້ວ່າເພິ່ນເຮັດຫຍັງ ເປັນອາຫານໂຮງແຮມເອົາໃຫ້. ອາຫານໂຮງແຮມເພິ່ນເອົາໃຫ້ມື້ເຊົ້ານີ້. ມີແຕ່ແນວແຊບໆ. ໜໍ່ໄມ້ສົດໆ ຫວານ. ໜໍ່ໄມ້ແມ່ນພໍ່ເຖົ້າຂ້ອຍ ເພິ່ນໄປເອົາມາມື້ວານນີ້. ເອົາມາຕົ້ມ ຕົ້ມມື້ວານນີ້ ເມຍຖາມກິນບໍ່ ໄມ່ ກິນເລີຍເນາະ ຂອງມັກ ຫາຈ້າງມາຖາມ. ແຕ່ວ່າພໍ່ເຖົ້າເພິ່ນບໍ່ຮູ້ ເພິ່ນຍັງບໍ່ຮູ້ເດ້ວ່າຂ້ອຍມາ ເພິ່ນຍັງບໍ່ຮູ້ວ່າຂ້ອຍມາຢູ່ລາວ ຮອດລາວແລ້ວດຽວນີ້ ແລ້ວກໍບໍ່ມີໃຜຮູ້ ໝູ່ຄູ່ອີ່ຫຍັງກໍບໍ່ມີໃຜຮູ້ ເພາະວ່າບໍ່ໄດ້ບອກໃຜ ຢ້ານເພິ່ນສົງໄສຢູ່. ບອກເມຍວ່າ ຢ່າເອົາມາຫຼາຍເດີ ເອົາມາຫຼາຍຈັກໜ້ອຍ ອີ່ພໍ່ຊິສົງໄສວ່າ ເອົາມາໃຫ້ຂ້ອຍ ຈັກມັນຈະວ່າສົງໄສ ໂອ້ຍ ໄປ. ມື້ນັ້ນກໍເອົາເຂົ້າໜຽວມາ ເພິ່ນລະໄປທວງ ອ້າວ ເຂົ້ານີ້ຄືເບິດໄວແທ້ ເພິ່ນວ່າ ຖາມລູກສາວເພິ່ນ ລູກສາວເພິ່ນກໍ ແທ້ເຮົາກິນບັກຫຼາຍ ເພິ່ນວ່າເດ້. ໂອ້ ຕົວະກັນແລ້ວ ທີ່ແທ້ເພິ່ນເອົາມາໃຫ້ຜົວ. ບໍ່ທັນບອກລາວ ຢາກໄປເຊີໄພວ່າຊັ້ນເດ ຫຼິ້ນແຜນກັບເມຍ. ແຕ່ເບິ່ງລາວ ລາວຄືຊິສົງໄສນະ. ຢາກກິນປີ້ງເອັນກໍບໍ່ໄດ້ກິນ. າະວ່າປີ້ງເອັນເຂົາເຈົ້າຈະປີ້ງແຕ່ຕອນແລງ ຖ້າຊິກິນຕ້ອງຊື້ໄວ້ແຕ່ຕອນແລງ. ບາດນີ້ຄັນຊິຊື້ໄວ້ກໍຢ້ານພໍ່ເຖົ້າສົງໄສບາດນີ້. ໂອ້ ລະບໍ່ໄດ້ກິນຈ້ອຍ. ຄັກ. ຢາກເອົາອັນ ເມຍຍັງຢາກເອົາອັນໝາກລຳໄຍມາໃຫ້ກິນອີກ. ຍັງຢູ່ຊັ້ນຕົ້ນໜ້າບ້ານ. ຂ້ອຍລະວ່າ ໂອ້ ຢ່າແຫຼະ ຄັນເອົາດຽວລາວຮູ້ແທ້ ຄັນເອົາອີກມື້ນີ້ຫັ້ນນະ ລາວຮູ້ແທ້ ເພາະມື້ນັ້ນກໍເອົາມາໃຫ້ ເອົາມາບັກຫຼາຍ. ກໍເລີຍວ່າ ໂອ້ຍ ອົດເອົາຊະ ອີກສີ່ມື້ ອີກສີ່ມື້ກໍເມືອແລ້ວ ອີກສີ່ມື້ເມືອແລ້ວຈັ່ງກິນນະ. ໂອ້ຍ ແລ້ວກໍຢ້ານແຕ່ພໍ່ເຖົ້າຮູ້ແລ້ວບໍ່ໄດ້ກິນຫຍັງຄັບ. ຢາກເມືອເຊີໄພເພິ່ນວ່າຊັ້ນເດ. ແຊບ. ແຈ່ວກໍແຊບ ໜໍ່ກໍຫວານ. ໄຂ່ມັນເຂົາເຈົ້າເຮັດຈັ່ງໃດບໍ? ແຊບເລີຍ. ໂອ້ ຢ້ານແມ່ນເຂົາເຈົ້າເຮັດໃສ່ຖາດ ເຂົາເຈົ້າເຮັດໃສ່ຖາດແລ້ວ ເຂົາເຈົ້າເອົາໄປໜຶ້ງ. ແຕ່ວ່າລົດຊາດມັນຄືໄຂ່ປີ້ງ.